ສີສັນສົດໃສຂອງດອກມົວໃນເນີນສວນຊາ. ນອກຈາກກິ່ນຫອມຂອງຊາທີ່ເປັນເອກະລັກຂອງເມືອງບາລາວແລ້ວ, ໃນໄລຍະນີ້ນັກທ່ອງທ່ຽວຍັງຖືກດຶງດູດດ້ວຍສີມ່ວງອ່ອນໆທີ່ຕົບແຕ່ງຢູ່ທີ່ເນີນພູນັ້ນ ແມ່ນດອກມົວທີ່ກຳລັງບານຢູ່ທົ່ວເນີນຊາ ຕັງວິງອານ ແຂວງເລີມດົງ. ສີສັນທີ່ຄຸ້ນຕາໃນເນີນຊາ ປັດຈຸບັນໄດ້ກາຍເປັນພາບທີ່ງົດງາມຫຼາຍຂຶ້ນ ເມື່ອກີບດອກມົວບານຢູ່ຕາມແຄມທາງຍ່າງລະຫວ່າງແຖວຂອງສວນຊາສີຂຽວອັນກວ້າງຂວາງນີ້. ແທນທີ່ຈະເປັນສວນຊາທີ່ໂລ່ງເຕັມໄປດ້ວຍເນີນພູທີ່ມີຕົ້ນຊາ, ແຕ່ທີ່ນີ້ຕົ້ນຊາຖືກປູກແບບອິນຊີຢູ່ໃຕ້ຮົ່ມຂອງດອກມົວທີ່ບານເຮືອງ, ເຊິ່ງບໍ່ພຽງແຕ່ເປັນຈຸດພັກເຊົາຊົມທິວທັດເທົ່ານັ້ນ, ແຕ່ເນີນຊາແຫ່ງນີ້ເຕັມໄປດ້ວຍດອກມົວທີ່ຍັງສະທ້ອນໃຫ້ເຫັນແນວທາງໃໝ່ໃນການຜະລິດກະສິກຳ ຄວບຄູ່ກັບການພັດທະນາການທ່ອງທ່ຽວນິເວດຢ່າງຍືນຍົງຕື່ມອີກ. ແລະ ນີ້ກໍບໍ່ພຽງແຕ່ເປັນຈຸດເດັ່ນດ້ານທິວທັດເທົ່ານັ້ນ, ແຕ່ຍັງເປັນວິທີທີ່ເຈົ້າຂອງສວນຊາໄດ້ປັບປຸງມາເຮັດກະສິກຳແບບອິນຊີ. ຢູ່ເບື້ອງຫຼັງຂອງຄວາມສວຍງາມຂອງດອກໄມ້ ແມ່ນແນວຄວາມຄິດຂອງການເຮັດກະສິກຳສະໄໝໃໝ່. ການປູກດອກໄມ້ແຊມໃສ່ຕາມລະຫວ່າງແຖວຊາ ແມ່ນເພື່ອສ້າງສົມດຸນທາງນິເວດ ແລະ ຊ່ວຍໃຫ້ຕົ້ນຊາເຕີບໂຕດີ. ທ້າວ ເຈີນ ວັນຕິງ ໄດ້ໃຫ້ຮູ້ວ່າ, ຂ້າພະເຈົ້າຕິດພັນກັບອາຊີບປູກຊາມາໄດ້ຫຼາຍກວ່າ 20 ກວ່າປີແລ້ວ. ເຖິງລະດູດອກມົວບານ, ທິວທັດຈະງາມຫຼາຍ ແລະ ມີນັກທ່ອງທ່ຽວມາຢ້ຽມຊົມຫຼາຍຂຶ້ນ ແລະ ເນື້ອທີ່ປູກຊາຂອງພວກເຮົາກໍຍັງຄົງຮັກສາຄວາມສະອາດໄວ້ໄດ້. ນາງ ກາເນຍ ກ່າວວ່າ, ຕົນເອງມາເຮັດສວນຊາຢູ່ທີ່ນີ້ເປັນປະຈຳ ແລະ ເຫັນວ່າເນີນຊາແຫ່ງນີ້ງາມຫຼາຍ. ມື້ນີ້ຂ້ອຍໃສ່ຊຸດປະຈຳຊົນເຜົ່າເຈົ້າມະຂອງຕົນມາຖ່າຍຮູບກັບເນີນຊາ ເພື່ອເກັບໄວ້ເປັນຄວາມຊົງຈຳອັນງົດງາມ. ຄວາມເປັນທຳມະຊາດຂອງດອກມົວໄດ້ປ່ຽນເນີນຊາໃຫ້ກາຍເປັນຈຸດໝາຍປາຍທາງທີ່ດຶງດູດນັກທ່ອງທ່ຽວຈຳນວນຫຼວງຫຼາຍ ມາສູດດົມເອົາອາກາດທີ່ສົດໃສ, ບໍລິສຸດ ແລະ ບັນຍາກາດທີ່ສະຫງົບ ກໍຍິ່ງເຮັດໃຫ້ພື້ນທີ່ເຂດພູສູງນີ້ຍິ່ງມີສະເໜ່ຫຼາຍຂຶ້ນ. ນາງ ເລ ງອກຈິງ ນັກທ່ອງທ່ຽວກ່າວວ່າ, ຂ້າພະເຈົ້າຮູ້ສຶກວ່າມັນໂດດເດັ່ນ ແລະ ງາມຫຼາຍ, ເພາະສີຂຽວຂອງເນີນຊາປະສົມກັບສີມ່ວງຂອງດອກມົວ ກາຍເປັນພາບທີ່ໜ້າປະທັບໃຈ. ທ້າວ ຫວຽນ ເຟິງວູ ນັກທ່ອງທ່ຽວອີກທ່ານໜຶ່ງໄດ້ກ່າວວ່າ, ຊາບາວໂລກເຄີຍເປັນທີ່ຮູ້ຈັກກັນມາແຕ່ດົນນານແລ້ວ. ຖ້າພັດທະນາອາຊີບແບບນີ້ ກໍຈະເພີ່ມຄຸນຄ່າທາງດ້ານເສດຖະກິດ ແລະ ໂພຊະນາການຫຼາຍຂຶ້ນ, ເປັນການຂະຫຍາຍການຜະລິດສິນຄ້າທ້ອງຖິ່ນຕື່ມອີກດ້ວຍ.